ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ມາເສ ມາເສ ສະຫັດເສນະ ອິໂຕປະຣັງ ສະກັດຈັງ ທຳໂມ ໂສຕັບໂພຕີຕິ. ນະບັດນີ້ອາດຕະມາພາບຈະໄດ້ສັງວັນນະນາສັດຖຸທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງເພີ່ມພູນປຸນຍະລາສີ ປະດັບປັນຍາບາລະມີ ຂອງອຸປາສົກອຸປາສິກາ ພຸດທະສາສະນິກະຊົນ ຜູ້ທີ່ໄດ້ມາບຳເພັນປະຕິບັດທຳ ຈະເລີນຈິດຕະພາວະນາໃນວັນບູລະພາຈານ ທີ່ວັດໄຕຣສິກຂາແຫ່ງນີ້ຕາມສົມຄວນແກ່ເວລາ. ມື້ນີ້ເປັນບຸນໃຫຍ່ ອາດຕະມາພາບກໍໄດ້ເຄີຍມາຄັ້ງທຳອິດທີ່ວັດໄຕຣສິກຂາ ກໍໄດ້ມາຮ່ວມບຳເພັນສຸດຕະປັນຍາ ນຳອອກຕົນຍາດໂຍມທຸກທ່ານ ທີ່ໄດ້ພາກັນມາບຳເພັນພ້ອມດ້ວຍຄູບາອາຈານທຸກອົງ. ກໍໄດ້ຍິນແຕ່ຊື່ສຽງວັດນິເພທະພະລາລາມ ແລ້ວກໍວັດໄຕຣສິກຂາ ໄດ້ຍິນແຕ່ເທດຂອງຍາທ່ານໃຫຍ່ສົມພົບ ໂຊຕິປັນໂຍ. ອາດຕະມາກໍໄດ້ຟັງເທດເພິ່ນຕັ້ງແຕ່ປີນະ ພ.ສ. ໜ້າຈະແມ່ນ ພ.ສ. 36 37 ນີ້ ໄດ້ຟັງຕັ້ງແຕ່ເພິ່ນຍັງສຸຂະພາບດີ ກໍມີຈິດເຫຼື້ອມໃສສັດທາຢາກມາຂາບຍາທ່ານເພິ່ນຕະຫຼອດ ແຕ່ກໍບໍ່ໄດ້ມີໂອກາດ. ມີຄູບາອາຈານຊວນມາຫຼາຍເທື່ອ ກໍຕັ້ງໃຈຈະມາ ແຕ່ວ່າກໍບໍ່ໄດ້ມີໂອກາດ. ລ່ວງເລີຍມາຈົນໃນປີນີ້ ປີ ພ.ສ. 2569 ຈຶ່ງໄດ້ມີໂອກາດ ພໍດີໄດ້ມາຂາບມາສັກກາລະ ມາສາມີຈິກຳເພິ່ນ ກໍເປັນບຸນເປັນກຸສົນ. ພວກເຮົາອາດຈະໄດ້ມີບຸນຍາບາລະມີຮ່ວມກັນ ຈຶ່ງໄດ້ມາພົບມາພໍ້ກັນ. ເພາະໃນພະພຸດທະສາສະໜາ ພະພຸດທະເຈົ້າສອນທຸກຢ່າງມີເຫດມີປັດໄຈ ເຫຕຸງປະຕິສຳພູຕາ ເຫຕຸພັງຄານິລຸດສະເຣ. ເມື່ອມີເຫດຈຶ່ງເກີດຂຶ້ນໄດ້ ເມື່ອເຫດປັດໄຈແຕກສະຫຼາຍ ກໍແຕກທຳລາຍໄປ. ໝາຍຄວາມວ່າ ບໍ່ມີເລື່ອງບັງເອີນໃນພະພຸດທະສາສະໜາ. ທຸກຢ່າງມີເຫດມີປັດໄຈ. ພວກເຮົາທັງຫຼາຍນີ້ ກໍຄົງຈະເຄີຍໄດ້ຮ່ວມບຳເພັນບຸນຍາບາລະມີມານຳກັນ, ເຄີຍພົບເຄີຍພໍ້ກັນໃນພົບກ່ອນຊາດກ່ອນ. ຕ່າງຄົນຕ່າງມາ ຕ່າງບ້ານຕ່າງເມືອງ ແຕ່ວ່າກໍໄດ້ມາຢູ່ຮ່ວມກັນ. ນັ້ນເພາະບຸນເປັນຜູ້ພາພວກເຮົາມາ, ເຫດປັດໄຈແຫ່ງຄວາມດີງາມພາພວກເຮົາມາ. ຜູ້ທີ່ມາຮອດບ່ອນນີ້ ມາເຖິງບ່ອນນີ້ໄດ້ ເຂົ້າມາສູ່ວັດໄດ້ ທຸກຄົນເປັນຜູ້ມີບຸນ. ຄົນບໍ່ມີບຸນ ຢູ່ຕິດວັດກໍບໍ່ເຂົ້າວັດ. ຄັນຜູ້ມີບຸນ ໄກປານໃດກໍມາເຖິງ, ໄກປານໃດກໍມາພົບກັນພໍ້ກັນ. ເພິ່ນຈຶ່ງວ່າຜູ້ປະເສີດຍ່ອມໄຫຼໄປສູ່ຫາຜູ້ປະເສີດ. ໂຈນຍ່ອມໄຫຼໄປຫາໂຈນ. ຄົນ ຄົນພານຍ່ອມໄຫຼໄປຫາຄົນພານ, ຜູ້ປະເສີດຍ່ອມໄຫຼໄປຫາຜູ້ປະເສີດ, ຜູ້ມີບຸນກໍຍ່ອມໄຫຼໄປຫາຜູ້ມີບຸນ. ເພາະສະນັ້ນ ພວກເຮົາໄດ້ສ້າງບຸນບາລະມີຮ່ວມກັນ. ບໍ່ຮູ້ວ່າເວົ້າພາສາລາວນີ້ຊິເຂົ້າໃຈຢູ່ບໍ່ເນາະ ຍາດໂຍມເຮົາ. ຮູ້ຢູ່ວ່າມາແຕ່ລາວເຮົາກໍຫຼາຍແມ່ ຫຼາຍແມ່ຫຼາຍພໍ່ ແຕ່ວ່າຄົງຈະເຂົ້າໃຈກັນຢູ່ເນາະ. ເປັນສຽງໃນຟິມ ບໍ່ໄດ້ແປ. ມື້ນີ້ເປັນມື້ງານບຸນໃຫຍ່ ເໝືອນດັ່ງທີ່ໄດ້ກ່າວແລ້ວ. ອາດຕະມາໄດ້ມາຄັ້ງນີ້ ກໍເປັນສາຍບຸນເໝືອນດັ່ງທີ່ໄດ້ກ່າວ ວ່າແມ່ພອນວິຈິດ ເທບໂຍທາ ເພິ່ນໄດ້ນິມົນມາ ກໍໄດ້ອາໄສສັດທາຜູ້ເປັນນາຍສາລະຖີຂອງຍາແມ່ຈຸລາພອນ ລັດຕະນະວົງ ເພິ່ນໄດ້ຊັກຊວນອຸບາສິກາ ອຸບາສົກເດີນທາງມານຳກັນ ຖວາຍຍານພາຫະນະ ໄດ້ອາໄສມານຳເພິ່ນ ຈຶ່ງມາຮອດມາເຖິງ. ຊື່ວ່າເປັນຜູ້ໄດ້ໃຫ້ທານໃຫ້ຍານພາຫະນະໄວ້ ຈຶ່ງມາຮອດມາເຖິງ ມາເຫັນຍາດໂຍມເຮົານັ່ງຂາວ ໜ້າອະນຸໂມທະນາດ້ວຍ ພວກເຮົາຫຼອມລວມຈິດຫຼອມລວມໃຈ ມາໄຫວ້ພໍ່ແມ່ຄູບາອາຈານ ຈຶ່ງມາເຕັມສາລາ ເສຂະປະຕິປະທາສາລາແຫ່ງນີ້ຈົນເຕັມສາລາ. ທີ່ພວກເຮົາໄດ້ຕັ້ງໃຈມານີ້ດ້ວຍຄວາມເຄົາລົບໃນພໍ່ແມ່ຄູບາອາຈານ, ຄວາມເຄົາລົບໃນພໍ່ແມ່ຄູບາອາຈານຜູ້ຊົງສິນຊົງທຳນີ້ ບໍ່ແມ່ນຕັ້ງແຕ່ເປັນບຸນຢ່າງດຽວ, ບໍ່ແມ່ນແຕ່ພຽງການບູຊາອັນເລັກນ້ອຍ. ອາດຕະມາໄດ້ຍົກຄາຖາຂຶ້ນໃນເບື້ອງຕົ້ນແລ້ວວ່າ ມາເສ ມາເສ ສະຫັດເສນະ, ມາເສ ມາເສ ສະຫັດເສນະ. ແປຄວາມລາວເຮົາວ່າ ບຸກຄົນແມ່ນຈະສະຫຼະຊັບສົມບັດ 1000 ອອກບູຊາ, ກະທຳພິທີກຳບວງສວງບູຊາ, ສະຫຼະຊັບສົມບັດມື້ລະພັນລະພັນອອກ ບູຊາຢູ່ຕະຫຼອດ 100 ປີ. ເອກັນຈະ ພາວິຕັດຕານັງ ມຸຫຸດຕະມະປິ ປູຊະເຍ. ບູຊາຢູ່ຕະຫຼອດ 100 ປີ ທຸກໆມື້ ດ້ວຍຊັບອັນໃຫຍ່ເຫຼົ່ານັ້ນ ສາເຍວະ ປູຊະນາໄສໂຍ ຍັນເຈວັດສະສະຕັງ ສະມັງ. ການກະທຳການບູຊາບຸກຄົນຜູ້ຊົງສິນຊົງທຳ, ຜູ້ຊົງເຊິ່ງຄຸນທຳ, ການບູຊາພຽງແຕ່ນ້ອຍດຽວ ປະເສີດກວ່າ. ບຸກຄົນນີ້ສະຫຼະຊັບສົມບັດເປັນພັນ, ບໍ່ແມ່ນພັນເງິນເຮົາເດ້, ພັນກະຫາປະນະທີ່ພະພຸດທະເຈົ້າຊົງສອນຢູ່ໃນຂຸດທະກະນິກາຍ ທຳມະປາຖະ. ສະຫຼະຊັບສົມບັດມື້ລະພັນກະຫາປະນະອອກ ກະທຳພິທີກຳບວງສວງບູຊາ, ກະທຳຍັນໃຫຍ່ ເພື່ອຫວັງຜົນອັນໂອລານ, ແຕ່ການກະທຳເຫຼົ່ານັ້ນທີ່ບໍ່ໄດ້ກະທຳໃນຜູ້ຊົງສິນຊົງທຳ, ກະທຳຢູ່ຕະຫຼອດ 100 ປີ ບໍ່ມີຄ່າຕໍ່ທໍ່ການບູຊາຜູ້ຊົງສິນຊົງທຳພຽງແຕ່ຄາວດຽວ. ການໄດ້ບູຊາຜູ້ຊົງສິນຊົງທຳນີ້ ປະເສີດກວ່າ. ຄຳວ່າການບູຊາຄືຫຍັງ? ການບູຊາຄືການຖືເປັນເລື່ອງສຳຄັນ, ຍົກເປັນເລື່ອງສຳຄັນ, ຖືໄວ້ໃນໃຈໂດຍໝັ້ນຄົງ, ດ້ວຍຄວາມນອບນ້ອມ. ການບູຊາພໍ່ບູຊາແມ່ ກໍຄືການຖືເອົາພໍ່ເອົາແມ່ໄວ້ໃນຈິດໃນໃຈ, ຖືເອົາຄຳສອນຂອງພໍ່ຂອງແມ່ໄວ້ໃນຈິດໃນໃຈ, ຖືເອົາຄຳເວົ້າຂອງພໍ່ຂອງແມ່ໄວ້ໃນຈິດໃນໃຈເປັນສິ່ງທີ່ສຳຄັນ. ການບູຊາຄູບາອາຈານ ກໍຖືຄູບາອາຈານເປັນສິ່ງທີ່ສຳຄັນ, ເອົາຄຳສອນຂອງຄູບາອາຈານຖືໄວ້ໃນຈິດໃນໃຈເປັນສຳຄັນ. ການບູຊາພະລັດຕະນະໄຕ, ການບູຊາພະພຸດທະເຈົ້າກໍເໝືອນກັນ, ຄືການຖືເອົາພະລັດຕະນະໄຕສູງສົ່ງ, ຍົກໄວ້ເປັນເລື່ອງສຳຄັນ, ຍົກໄວ້ໃນຈິດໃນໃຈ, ຖືເປັນສິ່ງທີ່ສຳຄັນ, ຖືສູງກວ່າສິ່ງອື່ນ. ນັ້ນຄືການບູຊາໃນຄວາມໝາຍ. ພາສາບາລີວ່າປູຊາ, ພາສາລາວເຮົາ ໄທເຮົາວ່າບູຊາ, ເຮົາຕັດຫາງຕົວ ປ ອອກ. ບໍ່ແມ່ນມີແຕ່ຄວາມໝາຍວ່າຕ້ອງແຕ່ງຂັນຫ້າ ແຕ່ງຂັນແປດ ຫຼື ຫຍິບຂັນບັກເບັງ ເອົາຂັນດອກໄມ້ໄປຍົກໃຫ້ ແລ້ວຂາບມັບໆ. ຢ່າງບູຊາພໍ່ແມ່ນີ້ ຍົກຂັນໄປຂາບມັບໆ ແຕ່ວ່າບໍ່ເຮັດຕາມເພິ່ນບອກຈັກເທື່ອ ນັ້ນກໍບໍ່ແມ່ນບູຊາເດ້ ຕົວນັ້ນກໍໄດ້. ການບູຊາຄືດັ່ງທີ່ກ່າວນັ້ນແລ້ວ. ເພາະສະນັ້ນ ເຮົາບູຊາຜູ້ຊົງສິນຊົງທຳ ຄູບາອາຈານນີ້ ຄືຍົກສິນຍົກທຳ, ຍົກຄົນດີ, ຍົກຜູ້ມີສິນມີທຳ ເປັນສິ່ງທີ່ສຳຄັນ, ຖືເປັນເລື່ອງສຳຄັນ. ຖ້າສັງຄົມນີ້ມີຄວາມປູຊາ ຫຼື ມີບູຊາ, ສັງຄົມຈະເຖິງເຊິ່ງຄວາມຈະເລີນ. ຄອບຄົວໃດມີບູຊາ, ຄອບຄົວນັ້ນຈະເຖິງເຊິ່ງຄວາມຈະເລີນ. ວັດວາໃດມີການບູຊາ, ວັດວານັ້ນຈະເຖິງເຊິ່ງຄວາມຈະເລີນ. ປະເທດຊາດບ້ານເມືອງໃດ, ນັກປົກຄອງບ້ານເມືອງໃດ ມີປູຊາ, ມີບູຊາ, ສັງຄົມປະເທດຊາດບ້ານເມືອງນັ້ນຈະເລີນນະ. ເພາະສະນັ້ນ ການບູຊານີ້ເປັນສິ່ງທີ່ສຳຄັນ, ໂດຍສະເພາະໃນທີ່ນີ້ເພິ່ນວ່າການບູຊາຜູ້ຊົງສິນຊົງທຳ. ຄົນໃນໂລກນີ້ ໃນປັດຈຸບັນນີ້ ເຈັດແປດພັນລ້ານ, ເຈັດແປດຕື້. ພາສາລາວເຂົາໃຊ້ຕື້, ເຂົາບໍ່ໃຊ້ພັນ. 1,000 ລ້ານ ເພິ່ນເອີ້ນໜຶ່ງຕື້. ປັດຈຸບັນນີ້ ເຈັດແປດພັນ, ເຈັດແປດຕື້ຄົນໃນໂລກ. ອັນນີ້ມະນຸດປັດຈຸບັນ, ແຕ່ຖ້າໄປທຽບໃສ່ສັດເດຍລະສານກໍຍິບດຽວ, ສັດເດຍລະສານຫຼາຍກວ່າ. ທີນີ້ຄົນໃນສັງຄົມນີ້ມີຫຼາຍຕື້ປານນີ້, ແຕ່ວ່າຄົນດີມີສິນມີທຳໜ້ອຍ. ຄົນທີ່ບໍ່ມີສິນບໍ່ມີທຳມັນຫຼາຍ, ໂດຍສະເພາະມາໃນຍຸກປັດຈຸບັນນີ້. ເພິ່ນວ່າຍຸກປັດຈຸບັນ, ຍຸກສັງຄົມປັດຈຸບັນນີ້, ຍຸກສັງຄົມຈະເລີນຂຶ້ນ ຝືນຂອງເດີມຕັ້ງແຕ່ກ່ອນ, ຍຸກທີ່ຜູ້ບ່າວຜູ້ສາວເອົາຄູ່ຊ້ອນນອນນຳກັນແລ້ວຈຶ່ງແຕ່ງງານ, ຈັກຊິແມ່ນຫຼືບໍ່ໂຕນີ້. ຍຸກພວກເດັກນ້ອຍມັນບໍ່ຢ້ານຜີຫຼອກຍາມຄົນຕາຍ. ແຕ່ກ່ອນລະມັກກັນແຕ່ງງານກັນແລ້ວຈຶ່ງຢູ່ນຳກັນ, ຜູ້ບ່າວສາວຄູ່ມື້ນີ້ມັນບໍ່ໄດ້ຄືເກົ່າແລ້ວແມ່ນບໍ່? ໄປຢູ່ນຳກັນແລ້ວຈຶ່ງມາແຕ່ງງານກັນ, ຢູ່ນຳກັນແລ້ວບໍ່ມັກປະກັນກໍມີ, ໄປຫາເອົາໃໝ່. ບາດນີ້ຍຸກເດັກນ້ອຍມັນກໍບໍ່ຢ້ານຜີຫຼອກເດ້ຄູ່ມື້ນີ້, ຜີລະຢ້ານເດັກນ້ອຍຊ້ຳ. ຍາມໄປຫວ່ານກາລະພຶກ ຍາມແຫ່ສົບໄປປ່າຊ້າ ເດັກນ້ອຍມັນແຕກຢູ່ແຊວໆຢູ່ແມ່ນບໍ່? ມັນໄປຍາດກາລະພຶກ ມັນບໍ່ຢ້ານ. ແຕ່ກ່ອນເຮົາຢ້ານ ຢ້ານ ຢ້ານຍາມຄົນຕາຍ ຢ້ານຜີຫຼອກ. ດຽວນີ້ຍົກເດັກນ້ອຍບໍ່ຢ້ານຜີຫຼອກຍາມຄົນຕາຍນະ. ຍົກຕາຍາຍຍາກນຳຫຼານ ພໍ່ແມ່ມັນບໍ່ມາລ້ຽງ. ຄູ່ມື້ນີ້ຜູ້ເຖົ້າເປັນແມ່ລູກອ່ອນເນາະ. ນັ້ນ ຍົກທີ່ເປືອງຕັ້ງແຕ່ເງິນໃຊ້ ມີອັນໃດກໍຊື້ແຕ່ເພິ່ນ ຕີງຄີງແໜງກໍເສຍເງິນໄປອອກ ບໍ່ອອກ ຊື້ຮອດໄຟ ຊື້ຮອດນ້ຳ ຍາມຊິໃຊ້ຈ່າຍຈົນວິນ. ອັນນີ້ເພິ່ນເວົ້າ ສັງຄົມປັດຈຸບັນນີ້ເປັນສັງຄົມທີ່ຈະເລີນຂຶ້ນ. ທີນີ້ເມື່ອສັງຄົມຈະເລີນຂຶ້ນແບບນີ້ ຄຸນຄ່າແຫ່ງສິນແຫ່ງທຳໃນຈິດໃຈເສື່ອມລົງ ເພາະຄົນໄປຖືວັດຖຸເປັນໃຫຍ່ ນັບຖືຜົນປະໂຫຍດເປັນໃຫຍ່ ນັບຖືວັດຖຸເປັນໃຫຍ່. ເໝືອນພວກເຮົາເຫັນຂ່າວນັ້ນແຫຼະ ໄປຖຽງຊິໄປຍາດເອົາວັດ ແມ່ນບໍ່ລະ? ຂະໜາດປູ່ຍ່າຕານາຍຖວາຍເປັນວັດແລ້ວ ກໍຍັງໄປຖຽງເອົາກະທຶກຄຶກໂຄມ ແມ່ນບໍ່ລະ? ເພາະເຫັນແກ່ປະໂຫຍດຕົນ ຈົນລືມຮອດບຸນຮອດບາບ ລືມຮອດສິນຮອດທຳ. ມັນເປັນຈັ່ງຊັ້ນ. ທີນີ້ໃນສັງຄົມນີ້ມີທັງຄົນດີ ຄົນບໍ່ດີ ຄົນດີມີໜ້ອຍ ຄົນຊົ່ວມີຫຼາຍ ແຕ່ອັນນັ້ນມັນເປັນທຳມະດາຂອງໂລກ. ຖ້າໃຫ້ຄົນດີມີສິນມີທຳນີ້ປົກຄອງເບິ່ງແຍງຄົນບໍ່ດີນັ້ນໄດ້, ຄົນດີຕ້ອງເປັນແບບຢ່າງຄົນບໍ່ດີ, ຄົນດີຕ້ອງນຳພາຄົນບໍ່ດີ ລະຈະດີ. ຖ້າຄົນບໍ່ດີນຳພາຄົນດີນີ້ ທຸກເດືອດຮ້ອນຢ່າງແນ່ນອນ. ເພາະສະນັ້ນຕ້ອງເອົາຄົນດີນຳພາ, ຕ້ອງເອົາຄົນດີເປັນຜູ້ເປັນແບບຢ່າງ. ເພິ່ນເອີ້ນໃນທຳຕົວໜຶ່ງນັ້ນ ທຳເຮັດໃຫ້ຈະເລີນ. ພະພຸດທະເຈົ້າວ່າ ເຮົາບໍ່ຫຼຽວເຫັນທຳອື່ນໃດໃນພາຍນອກ, ເພິ່ນວ່າປັດໄຈພາຍນອກ ທີ່ເຮັດໃຫ້ຮຸ່ງອະລຸນແຫ່ງອະລິຍະມັກທັງແປດປະການນັ້ນຈະເລີນຂຶ້ນ ເໝືອນກັນລະຍານະມິດ. ກັນລະຍານະມິດຕະຕາ ແປວ່າຖືແບບຢ່າງຄົນດີ, ຖືຄົນດີເປັນແບບຢ່າງ, ຄົບຄົນດີ, ເສວະນາຄົນດີ, ຖືຄົນດີເປັນແບບຢ່າງ, ເອີ້ນວ່າກັນລະຍານະມິດຕະຕາ. ກັນລະຍານະມິດຕະຕານີ້ເປັນປັດໄຈພາຍນອກທີ່ເຮັດໃຫ້ໝູ່ສັດທັງຫຼາຍຈະເລີນຂຶ້ນໃນອະລິຍະມັກອະລິຍະຜົນ. ດູລາພິກຂຸທັງຫຼາຍ, ເພາະອາໄສເຮົາຕະຖາຄົດນີ້ ໝູ່ສັດທັງຫຼາຍຜູ້ມີຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍເປັນທຳມະດາ, ຈຶ່ງພົ້ນຈາກຄວາມເກີດ, ຄວາມແກ່, ຄວາມເຈັບ ແລະ ຄວາມຕາຍໄດ້. ພະພຸດທະເຈົ້ານີ້ເປັນສຸດຍອດແຫ່ງກັນລະຍານະມິດ. ເຫດປັດໄຈພາຍໃນກໍຄືໂຍນິໂສມະນະສິກາລະ ຄືການຮູ້ຈັກພິຈາລະນາໂດຍລະອຽດ, ໃຊ້ປັນຍາ, ປັນຍາວິຈັກຂະໂນ, ໃຊ້ປັນຍາພິຈາລະນາເບິ່ງໂດຍລະອຽດ, ພິຈາລະນາໂດຍລະອຽດ. ພາສາທາງຝັ່ງໄທເຮົາວ່າ ພິຈາລະນາໂດຍແຍບຄາຍ, ພາສາລາວເຮົາວ່າຊອກເບິ່ງຄັກໆ, ພິຈາລະນາໃຫ້ມັນລະອຽດ, ໃຫ້ມັນຄັກໆ. ນີ້ໂຕໂຍນິໂສມະນະສິກາລະ ແປວ່າພິຈາລະນາໃຫ້ລະອຽດ. ເພາະສະນັ້ນ ເຮົາຈຶ່ງຕ້ອງເຊີດຊູຄົນດີ, ບູຊາຜູ້ມີສິນມີທຳ, ເພາະຄົນດີ ຄົນມີສິນມີທຳ ເປັນສັນຍະລັກແຫ່ງຄວາມດີ, ເປັນສັນຍະລັກແຫ່ງສິນແຫ່ງທຳ ທີ່ປາກົດຕົວອອກມາເປັນຮູບປະທຳ. ເຮົາເຊີດຊູບູຊາຄົນດີ ໂລກນີ້ຈຶ່ງຍັງດຳລົງຄວາມດີໄວ້ໄດ້ ຈຶ່ງເປັນບຸນໃຫຍ່. ພະພຸດທະເຈົ້າຈຶ່ງບອກວ່າ ການໄປສະຫຼະຊັບສົມບັດ ອອກເງິນຄຳນັ້ນ ມື້ລະພັນລະພັນ ເຮັດການບູຊາ ເສັ້ນສວງບູຊາຢູ່ຕະຫຼອດ 100 ປີ ບໍ່ທໍ່ການບູຊາຜູ້ຊົງສິນຊົງທຳພຽງໜ້ອຍດຽວ. ບັດນີ້ພວກເຮົາທັງຫຼາຍຕັ້ງຈິດຕັ້ງໃຈມາບູຊາລະລຶກເຖິງພໍ່ແມ່ຄູບາອາຈານ ແລ້ວກໍໄດ້ປະຕິບັດທຳຈະເລີນຈິດຕະພາວະນາ. ນີ້ເປັນບຸນເປັນກຸສົນທີ່ພວກເຮົາກະທຳ. ພະພຸດທະເຈົ້າພະອົງຊົງຕັດວ່າ ຕັນຈະກະຕັງກຳມັງສາທຸ ຍັງກັດຕະວານານຸຕັບປະຕິ. ແປຄວາມວ່າ ກຳໃດ ການກະທຳອັນໃດທີ່ພວກເຮົາກະທຳໄປແລ້ວ ຊື່ນໃຈເຢັນໃຈ ມີຄວາມສຸກໃນຈິດໃນໃຈ ເອີບອີ່ມຈິດໃຈ ກຳອັນນັ້ນກະເປັນກຳອັນດີ ເປັນສິ່ງທີ່ຄວນກະທຳ. ພວກເຮົາຕັ້ງຈິດຕັ້ງໃຈມາຢ່າງໄກນີ້ມາ ໂອ້ ໄດ້ຍິນວ່າມື້ແລງນີ້ປະຕິບັດທຳຕະຫຼອດຄືນ ຟັງເທດຟັງທຳຕະຫຼອດຄືນ ພວກເຮົາກໍມີຈິດໃຈຊື່ນບານ ຈິດໃຈເຫຼື້ອມໃສ ມີຈິດໃຈຊື່ນບານໃນທຳ ອັນເປັນຄຳຂອງພະອະລິຍະເຈົ້າທັງຫຼາຍທີ່ຊົງປະກາດໄວ້ແລ້ວ. ພວກເຮົາຈຶ່ງຈະເຫັນຮຸ່ງອະລຸນແຫ່ງມັກແຫ່ງຜົນ ແລະ ບຸນກຳທີ່ພວກເຮົາກະທຳນີ້ ຜູ້ໃດມີບາລະມີຫຼາຍ ກະໄດ້ເຖິງມັກເຖິງຜົນ. ຜູ້ອິນຊີຍັງບໍ່ເຂັ້ມແຂງ ອິນຊີຍັງບໍ່ແກ່ກ້າ ກະເປັນປັດໄຈເປັນອະນຸໄສແຫ່ງມັກແຫ່ງຜົນສືບຕໍ່ໄປ. ເພິ່ນວ່າມີສຳໂພທິເປັນເບື້ອງໜ້າ ມີສຳໂພທິ ມີການຕັດສະຮູ້ເປັນເບື້ອງໜ້າ ເປັນເຫດປັດໄຈ ມາສ້າງເຫດຈາກສ້າງປັດໄຈ. ຄົນເຮົາບໍ່ມີຜູ້ໃດ ດັ່ງໄດ້ກ່າວແລ້ວວ່າ ທຸກຢ່າງມີເຫດມີປັດໄຈຕາມຄຳສອນຂອງພະພຸດທະສາສະໜາ. ເພາະເຫດເພາະປັດໄຈທີ່ພະພຸດທະເຈົ້າຊົງຕັດສະຮູ້ເຂົ້າເຖິງວ່າ ທຸກສິ່ງທຸກຢ່າງມີເຫດມີປັດໄຈ ໄຫຼເປັນກະແສໄປ ເອີ້ນວ່າປັດໄຈຍະການ. ເພາະສະນີ້ແຫຼະ ກົດທຳມະຊາດໂຕນີ້ຈຶ່ງມາລວມລົງທີ່ຫຼັກແຫ່ງກຳ ຫຼັກແຫ່ງການກະທຳ. ເມື່ອໃດກະທຳດີ ດີ, ເມື່ອໃດກະທຳບໍ່ດີກໍບໍ່ດີ. ພວກເຮົາມາສ້າງເຫດສ້າງປັດໄຈແຫ່ງກຳອັນດີອັນງາມ ເຮົາກໍໄດ້ ຄືມາກະທຳກຳດີ ເຮົາກໍຈະໄດ້ເຖິງເຊິ່ງຄວາມດີອັນສູງສຸດ ກໍຄືມັກຜົນພະນິບພານ ຫຼຸດພົ້ນຈາກຄວາມທຸກໃນວັດຕະສົງສານ. ມາປະຕິບັດທຳມື້ນີ້ ມາສຳລວມກາຍສຳລວມໃຈ ນັ້ນຊື່ວ່າມາກະທຳກຳດີ ມາພັດທະນາກຳ ຈາກລະກຳບໍ່ດີ. ທຳອິດລະກຳບໍ່ດີ. ຄຳວ່າກຳນີ້ເປັນຄຳກາງໆ ແປວ່າການກະທຳ. ການກະທຳບໍ່ດີເອີ້ນວ່າອະກຸສົນກຳ, ການກະທຳດີເອີ້ນວ່າກຸສົນກຳ, ກຳບໍ່ດີເອີ້ນວ່າກຳດຳ, ກຳດີເອີ້ນວ່າກຳຂາວ. ຈາກທີ່ພວກເຮົາມາລະກຳດຳ ລະກຳອັນບໍ່ດີ ມາກະທຳກຳອັນຂາວ, ກະທຳກຳອັນດີ, ພັດທະນາໃຫ້ມັນກ້າວຂຶ້ນໄປສູ່ກຳອັນບໍລິສຸດຂາວສະອາດ. ໂຕກຳອັນບໍລິສຸດຂາວສະອາດນີ້ຄືຢູ່ເໜືອກຳ ໝາຍເຖິງມັກຜົນພະນິບພານນະ. ໝູ່ສັດທັງຫຼາຍເປັນຢູ່ຢ່າງນີ້ ໄຫຼໄປຕາມເຫດຕາມປັດໄຈດັ່ງທີ່ກ່າວແລ້ວ. ເພາະສະນັ້ນ ຄວາມພາກພຽນພະຍາຍາມໃນການບຳເພັນອົບຮົມຈິດອົບຮົມໃຈຂອງພວກເຮົາ ຈະເປັນເຫດເປັນປັດໄຈເປັນອະນຸໄສ. ໄດ້ອາດຕະມານັ່ງຟັງເທດຍາທ່ານ ຫຼວງຕາຊິ້ນຄິດຢູ່ເມື່ອກີ້ນີ້ ມີແມ່ອອກ ຫຼືແມ່ຂາວນີ້ແຫຼະ ເພິ່ນຖາມເກັ່ງໆເນາະ. ອາດຕະມາພາບນີ້ ສາທຸ ອະນຸໂມທະນາ. ແຕ່ເສີມໜ້ອຍໜຶ່ງເນາະ ນອກຈາກທີ່ໜຶ່ງ ໄດ້ຍິນແມ່ອອກເພິ່ນຖາມວ່າ ການຫຍັງ ການຮູ້ຈິດໃນຈິດ ທີ່ວ່າມັນມີຈິດຕານຸປັດສະນາ ກາຍານຸປັດສະນາ. ເສີມໜ້ອຍໜຶ່ງ ການຮູ້ຈິດໃນຈິດນັ້ນໝາຍເຖິງຫຍັງ ໃນສະຕິປັດຖານນະ? ຄຳວ່າຈິດໃນຈິດໝາຍເຖິງຄວາມລະອຽດໃນຈິດ. ເຫັນຈິດໃນຈິດກໍຄືຈິດສ່ວນຍ່ອຍ, ເຫັນກາຍໃນກາຍກໍຄືເຫັນກາຍສ່ວນຍ່ອຍ, ພິຈາລະນາເວທະນາໃນເວທະນາກໍຄືເວທະນາສ່ວນຍ່ອຍ, ຈິດໃນຈິດ ທຳໃນທຳກໍເໝືອນກັນ. ຈິດມັນມີຢູ່ 16 ຢ່າງ. ເພິ່ນເລີ່ມໄປຕັ້ງແຕ່ຈິດທີ່ຄິດດີກໍຮູ້ວ່າມັນດີ, ຄິດບໍ່ດີກໍຮູ້ວ່າມັນບໍ່ດີ, ຈິດທີ່ເປັນສະມາທິກໍຮູ້, ຈິດທີ່ມີສັດທາກໍຮູ້. ອັນນີ້ຄືການພິຈາລະນາເຫັນຈິດໃນຈິດ ໝາຍເຖິງເຫັນຈິດສ່ວນຍ່ອຍ, ເຫັນຈິດສ່ວນທີ່ມັນເປັນຍ່ອຍໆ ເພາະຕາມຫຼັກອະພິທຳ ຈິດມີຢູ່ 89 ຫຼື 121 ທີ່ເພິ່ນຈະແຍກອອກຈິດທີ່ປະກອບດ້ວຍທຳອັນເປັນຝ່າຍກຸສົນເກີດຂຶ້ນເປັນຢ່າງໃດ, ຈິດທີ່ປະກອບດ້ວຍທຳທີ່ເປັນຝ່າຍກຸສົນເກີດຂຶ້ນຢ່າງໃດ. ອັນນັ້ນເປັນເລື່ອງຂອງອະພິທຳເພິ່ນ, ເພິ່ນອະທິບາຍໄວ້. ອັນທີ່ອາດຕະມາກໍຂໍຕອບສັ້ນໆຈັ່ງຊັ້ນເນາະ. ເຫັນກາຍໃນກາຍ ຄືເຫັນກາຍສ່ວນຍ່ອຍ. ຢ່າງກາຍສ່ວນຍ່ອຍທີ່ສະແດງໄວ້ຢູ່ໃນມະຫາສະຕິປັດຖານສູດ ກໍຄືການພິຈາລະນາເຫັນກາຍສ່ວນຍ່ອຍ ນັບຕັ້ງແຕ່ອານາປານະສະຕິ. ອານາປານະສະຕິເປັນກາຍສັງຂານ ຄືສິ່ງທີ່ປຸງແຕ່ງກາຍໃຫ້ດຳລົງຢູ່. ຫຼັງຈາກນັ້ນກໍພິຈາລະນາທາດ, ພິຈາລະນາຂັນ, ເພິ່ນມີພິຈາລະນາອິລິຍາບົດ, ມີອານາປານະປັບພະ, ມີອິລິຍາປັບພະ ອີ່ຫຍັງຕ່າງໆເນາະ, ລາຍລະອຽດ. ເພາະສະນັ້ນພວກເຮົາມາຝຶກ ມາອົບຮົມຈິດອົບຮົມໃຈ ຄືມາມີສະຕິ ພິຈາລະນາຮູ້ເທົ່າທັນ, ບໍ່ໃຫ້ຈິດມັນເຜີ, ບໍ່ໃຫ້ສະຕິມັນເຜີ. ທີ່ເພິ່ນເວົ້າຢູ່ໃນສະຕິປັດຖານວ່າ ອາຕາປີ ສຳປະຊາໂນ ສະຕິມາ ວິໄນຍະໂລເກ ອະພິດຊາໂທມະນັດສັງ. ມີສະຕິ ມີສຳປະຊັນຍະ ຄວາມຮູ້ສຶກຕົວທົ່ວພ້ອມ, ພິຈາລະນາເຫັນກາຍໃນກາຍ, ເວທະນາໃນເວທະນາ, ຈິດໃນຈິດ, ທຳໃນທຳຢູ່, ຖອນຄວາມພໍໃຈ ແລະ ບໍ່ພໍໃຈໃນໂລກອອກເສຍໄດ້. ຄວາມໝາຍຄືເຫັນສະພາວະຂອງທຳມະຊາດ ກາຍໃນກາຍ, ເວທະນາໃນເວທະນາ, ຈິດໃນຈິດ, ທຳໃນທຳ, ແລ້ວບໍ່ໄປມີໂສມະນັດໂທມະນັດໃນສິ່ງເຫຼົ່ານັ້ນ, ໃຫ້ເປັນອຸເບກຂາຍານ. ເມື່ອໃດພິຈາລະນາເຫັນແລ້ວວາງຈິດໄດ້ເປັນອຸເບກຂາຍານ, ເມື່ອນັ້ນເຮົາຈຶ່ງຈະພິຈາລະນາສັງຂານ, ຍົກຈິດຂຶ້ນສູ່ອະນິດຈັງ ທຸກຂັງ ອະນັດຕາໄດ້. ເອົາ ທີນີ້ມາຕົວນີ້ກ່ອນ. ທີ່ຈິງອາດຕະມາວ່າຈະເທດປະມານ 30-40 ນາທີນີ້ ບໍ່ດົນແລ້ວ ບໍ່ແມ່ນເກີນແລ້ວບໍ່ນີ້ນະ. ເພາະສະນັ້ນ ອອກຕົນຍາດໂຍມທັງຫຼາຍ, ພວກເຮົາຕັ້ງຈິດຕັ້ງໃຈມາປະພຶດມາປະຕິບັດທຳ, ນີ້ເປັນຄວາມດີຄວາມງາມຂອງພວກເຮົາ, ດັ່ງໄດ້ກ່າວແລ້ວວ່າເປັນເຫດເປັນປັດໄຈແຫ່ງມັກຜົນຂອງພວກເຮົາເບື້ອງໜ້າ. ອົງພະສຳມາສຳພຸດທະເຈົ້າ ພະອົງຊົງຕັດວ່າຄວາມພາກພຽນພະຍາຍາມຢ່າງນີ້ເປັນຄວາມພຽນອັນດີ. ທີ່ຊົງຕັດໄວ້ວ່າ ໂຍ ຈະ ວັດສະສະຕັງ ຊີເວ ກຸສີໂລ ຫີນະວິລິໂຍ ແປຄວາມວ່າຄົນຜູ້ມີຊີວິດຢູ່ 100 ປີ ແຕ່ວ່າບໍ່ມີຄວາມພຽນ ຫຼື ມີຄວາມພຽນໄປໃນທາງບໍ່ຖືກນັ້ນ ເອກາຫັງ ຊີວິຕັງ ໄສໂຍ ວິລິຍັງ ອາຣັບພະໂຕ ທັນຫັງ ວິລິຍັງ ອາຣັບພະໂຕ ທັນຫັງ ບຸກຄົນຜູ້ປາລົບຄວາມພຽນ ໃນສິ່ງທີ່ດີທີ່ງາມ ໃນສິ່ງທີ່ເປັນກຸສົນປະເສີດກວ່າ. ມີວັນດຽວນີ້ປະເສີດກວ່າ. ຄົນບາງຄົນພາກພຽນພະຍາຍາມແຕ່ໃນທາງອື່ນ, ສະແຫວງຫາຕົວເອງມີຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍເປັນທຳມະດາ, ແຕ່ກໍຍັງໄປມົວສະແຫວງຫາແຕ່ຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍເປັນທຳມະດາ. ກະຍ່ອມຈະບໍ່ຫຼຸດພົ້ນຈາກຄວາມເກີດ, ຄວາມແກ່, ຄວາມເຈັບ ແລະ ຄວາມຕາຍໄປໄດ້. ຄືບາງຄົນນີ້ພາກພຽນພະຍາຍາມແທ້ໆໃດ໋ ແຕ່ວ່າພາກພຽນພະຍາຍາມນຳສິ່ງທີ່ມີຄວາມແກ່, ຄວາມເຈັບ, ຄວາມຕາຍເປັນທຳມະດາ. ອ້າວ ຢ່າງບາງຄົນຫາເງິນຫາຄຳຈັ່ງຊີ້ນະ ຫຼືວ່າສະແຫວງຫາລາບຍົດຄວາມສຸກທາງກາຍ. ບາງຄົນນີ້ພາກພຽນເອົາແທ້ເອົາວ່າເດ້ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ ແມ່ນບໍ່? ເອົາເປັນເອົາຕາຍແທ້ໆນະ. ບາງຄົນນີ້ ຂໍອະໄພເດີ ບາງຄົນເຂົາເຈົ້າມັກຫຼິ້ນໄພ້ຈັ່ງຊີ້ນະ. ເຂົາເຈົ້ານັ່ງ 3 ມື້ກໍບໍ່ເປັນຫຍັງເດ້ ມ່ວນເດ້. ຕ້ອງໄດ້ໄປຊຸມກັນ ຄັນບໍ່ໄປມັນຊິຂາດຂາຈັ່ງຊີ້ນະ. ບາງພວກນີ້ນະ ແມ່ນບໍ່ລະ ດື່ມເຫຼົ້າດື່ມເບຍຈັ່ງຊີ້ ໂອ້ ຄັນບໍ່ເບິດລ້າງໜຶ່ງບໍ່ໄດ້ ເພາະວ່າ ໂອ້ຍ ຄໍອ່ອນໄປອັນລ້າງໜຶ່ງ ຕ້ອງ 10 ລ້າງ ເພາະວ່າ ເອົາມັນບັກ 3 ມື້ຢູ່ຫັ້ນ. ອັນນັ້ນເພິ່ນວ່າພາກພຽນໃນສິ່ງທີ່ບໍ່ປະເສີດນັ້ນ. ແຕ່ວ່າຄວາມພາກພຽນອັນປະເສີດ ຄືຄວາມພາກພຽນໃນການບຳເພັນກຸສົນ, ບຳເພັນຄຸນຄວາມດີ. ຢ່າງຄົນບາງຄົນນີ້ ເຂົາເຈົ້າດັ່ງທີ່ໄດ້ກ່າວແລ້ວວ່າ ບັດໄປນັ່ງຊຸມເຫຼົ້າກັນ 3 ມື້ບໍ່ເຈັບຂາ, ບັດມານັ່ງສະມາທິ 30 ນາທີ ມີແຕ່ເຈັບ. ຈັ່ງຊັ້ນນະ ໝາຍຄວາມວ່າຄວາມພາກພຽນອັນບໍ່ປະເສີດ. ຄົນທີ່ມີຊີວິດຢູ່ 100 ປີ ແຕ່ພາກພຽນພະຍາຍາມໄປຂົນຂວາຍຫາຕັ້ງແຕ່ວັດຖຸອື່ນ, ຂົນຂວາຍຫາຕັ້ງແຕ່ສິ່ງທີ່ຍັງເປັນສະສັງຂານ, ຍັງມີຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍຢູ່, ແມ່ນພາກພຽນພະຍາຍາມຢ່າງນັ້ນຢູ່ຕະຫຼອດ 100 ປີ ກໍຈະປະເສີດຢ່າງໃດ? ສູ້ຜູ້ທີ່ພາກພຽນອົບຮົມຈິດອົບຮົມໃຈພຽງແຕ່ວັນດຽວ ອັນນີ້ຍັງສູ້ບໍ່ໄດ້. ເພາະສະນັ້ນ ພວກເຮົາມາປະພຶດປະຕິບັດທຳມື້ນີ້ເບິດຄືນເນາະ, ເອົາຈົນແຈ້ງຮອດມື້ອື່ນ. ຂໍອະນຸໂມທະນາ ຊື່ວ່າ ເພິ່ນເອີ້ນວ່າ ວິລິຍັງ ອາຣັບພະໂຕ ທັນຫັງ ມາຝຶກຈິດຝຶກໃຈນັ້ນ ເອກາຫັງ ຊີວິຕັງ ໄສໂຍ ພຽງແຕ່ມື້ດຽວ ຊີວິດນີ້ປະເສີດ ປະເສີດກວ່າ. ຄວາມປະເສີດ ຄວາມດີງາມຂອງພວກເຮົາທັງຫຼາຍ ຮັກສາໄວ້ ໃຫ້ເປັນປັດໄຈແຫ່ງມັກຜົນດັ່ງໄດ້ກ່າວແລ້ວ. ເພາະສະນັ້ນຈຶ່ງ ມື້ນີ້ມາເຫັນອອກຕົນຍາດໂຍມທັງຫຼາຍ ເຕັມສາລາ ຊື່ນຈິດຊື່ນໃຈເດີ. ຂໍອະນຸໂມທະນາສາທຸການໃນປຸນຍະສົມພານທີ່ພວກເຮົາທັງຫຼາຍພ້ອມພຽງກັນກະທຳ ບຳເພັນໄວ້ດ້ວຍດີ, ຫຼອມລວມຈິດຫຼອມລວມໃຈກັນ ມາລະລຶກເຖິງພະລັດຕະນະໄຕ, ມາລະລຶກເຖິງຄຸນພໍ່ແມ່ຄູບາອາຈານ, ມາສະມາທານໃນຄວາມພາກພຽນອັນດີອັນງາມ. ໃນຄັ້ງນີ້ ທຳມະກະຖາສັງວັນນະນາມາສົມຄວນແກ່ເວລາ. ທ້າຍທີ່ສຸດນີ້ ຂໍຢຸດທຳມະກະຖາໄວ້, ຂໍອາລາທະນາເອົາຄຸນພະລັດຕະນະໄຕອັນປະເສີດ, ຄຸນແຫ່ງບຸນກຸສົນ, ຄຸນຄວາມດີ, ຄຸນແຫ່ງຄູບາອາຈານທີ່ພວກເຮົາສັກກາລະບູຊາ ຈົ່ງລວມລົງເປັນເດດເດຊະອານຸພາບອັນປະເສີດ ກໍ່ເກີດເປັນຜົນດົນບັນດານ ໃຫ້ທຸກທ່ານທຸກຄົນທຸກອົງ ຈົ່ງປະສົບພົບແຕ່ຄວາມສຸກຄວາມຈະເລີນ. ຂໍໃຫ້ຈະເລີນຂຶ້ນໃນຊີວິດອັນປະເສີດ, ໃນທຳອັນລ້ຳເລີດ, ຄືຍາຍະທຳ ນິຍານິກະທຳ ອັນນຳອອກຈາກທຸກໃນວັດຕະສົງສານ ໃຫ້ໄດ້ເຖິງເຊິ່ງພະນິບພານ ໂດຍທົ່ວກັນທຸກອົງທຸກທ່ານເທີ້ນ. ນິດທິຕາ.